ມາຕັ້ງຄຳຖາມນຳກັນເນາະວ່າ ອາກອນມູນຄ່າເພີ່ມນີ້ແມ່ນຫຍັງເນາະ? ແມ່ນໃຜເປັນຄົນຈ່າຍລະຫວ່າງຜູ້ຊື້ ຫຼື ຜູ້ຂາຍ? ເຊິ່ງວ່າຫຼາຍຄົນນະກໍອາດຈະໄດ້ເຄີຍອອກໃບເກັບເງິນອາກອນຕົວຈິງເນາະ ຫຼືວ່າບາງຄົນກໍຍັງບໍ່ເຄີຍ. ແຕ່ມາເບິ່ງວ່າການອອກໃບເກັບເງິນອາກອນລະຫວ່າງຜູ້ຊື້ ແລະ ຜູ້ຂາຍມີຄວາມຈຳເປັນເນາະ ເພາະປັດຈຸບັນນີ້ຕາມກົດໝາຍອາກອນມູນຄ່າເພີ່ມສະບັບປັບປຸງໃໝ່ເນາະ ລ່າສຸດແລ້ວນີ້ເພິ່ນວ່າທຸກວິສາຫະກິດເນາະ ຫົວໜ່ວຍທີ່ເປີດຈົດທະບຽນຖືກຕ້ອງ ຕ້ອງເຂົ້າສູ່ລະບົບອາກອນຄ່າເພີ່ມ ແລະ ກໍຕ້ອງມີໃບເກັບເງິນອາກອນຄ່າເພີ່ມເນາະ. ອັນນີ້ຖືວ່າເປັນຂໍ້ບັງຄັບທາງກົດໝາຍ ຫຼື ຂໍ້ກຳນົດເນາະ ເຊິ່ງເພື່ອໃຫ້ສ້າງຄວາມເອກະພາບໃນການດຳເນີນທຸລະກິດການຄ້າ. ສະນັ້ນ ເຮົາຈະອອກໃບເກັບເງິນອາກອນແບບໃດໃຫ້ມັນຖືກຕ້ອງ ແລະ ກະສາມາດດຶງຂໍ້ມູນໄປສູ່ບັນຊີແນວໃດຖືກຕ້ອງຕາມລະບຽບຫຼັກການເນາະ. ອັນນີ້ຖືວ່າເຮົາຕ້ອງໄດ້ຄົ້ນຄວ້າ ແລະ ເອົາໃຈໃສ່. ສະນັ້ນ ໂຕເຄື່ອງມືເນາະ ເຄື່ອງມືກະຖືວ່າສຳຄັນເນາະ ໃນການທີ່ຈະອອກສູ່ລະບົບລະບຽບຕ່າງໆ ຫຼືວ່າການເຮັດວຽກບັນຊີພາຍໃນເນາະ ເພື່ອສ່ອງແສງກັບຄວາມຖືກຕ້ອງຕາມມາດຕະຖານ ແລະ ການຕິດຕາມທາງດ້ານການຄ້າໄດ້. ສະນັ້ນ ສິ່ງສຳຄັນເນາະ ເຮົາຕ້ອງທຳຄວາມເຂົ້າໃຈໃນເລື່ອງລະບຽບຫຼັກການ ແລະ ກະການນຳໄປປະຍຸກໃຊ້ໃຫ້ມັນຖືກຕ້ອງເນາະ. ໃນຂັ້ນຕໍ່ໄປເຮົາກໍຈະມາສຶກສາເລື່ອງນີ້ເພີ່ມເຕີມ ເຊິ່ງໃນການນຳໃຊ້ຊອບແວເນາະ ອາຈານກໍມີຕົວແນະນຳໃຫ້ ຄືສາມາດນຳໃຊ້ໂປຣແກຣມປະກາທິບເນາະ ເຊິ່ງກໍໄດ້ຮັບການຮັບຮອງເນາະ ຈາກກົມສ່ວຍສາອາກອນໃນການອອກໃບເກັບເງິນອາກອນໃຫ້ຖືກຕ້ອງ. ສະນັ້ນ ຖ້າຜູ້ໃດທ່ານໃດສົນໃຈກໍສາມາດສຶກສາ ຫຼື ແລກປ່ຽນບົດຮຽນ ແລະ ກະການນຳໃຊ້ນຳກັນໄດ້. ທາງຍິນດີເນາະ ກັບທີມງານທຸກຄົນ ກະຄິດວ່າໜ້າຈະເປັນປະໂຫຍດໃນການນຳໄປໝູນໃຊ້ໃນທຸລະກິດ.